ແນະນຳວິທີການໃຊ້ງານໂດຣນ F22 S3 XR ເນາະ ລຸ້ນມີຈໍ. ເບື້ອງຕົ້ນໃຫ້ເປີດຝາຄອບກ້ອງນີ້ອອກກ່ອນເນາະ, ໃຫ້ເປີດຝາຄອບກ້ອງແລ້ວເອົາຂາໂຕນີ້ນີ້ອອກ, ມັນຈະຕັ້ງແບບນີ້. ຫຼັງຈາກນັ້ນໃຫ້ວາງໂດຣນໄວ້ກັບພື້ນເນາະ, ເປີດໂດຣນ. ຫຼັງຈາກນັ້ນໃຫ້ກົດເປີດຣີໂມດ, ກົດໜຶ່ງຄັ້ງແລ້ວກົດຄ້າງເນາະ, ເປີດຣີໂມດ. ມີແຕ່ວ່າລໍໂດຣນກັບຣີໂມດເຊື່ອມຕໍ່ກັນ. ຖ້າວ່າລູກຄ້າຊື້ໄປເນາະ, ຣີໂມດນີ້ມັນຈະເປັນໃຫ້ຕັ້ງຄ່າກ່ອນເນາະ. ເວລາມັນຂຶ້ນມາໃຫ້ກົດອະນຸຍາດໂຕໃດ ແມ່ນໃຫ້ກົດອະນຸຍາດ ຫຼືວ່າຖ້າເປັນພາສາອັງກິດແມ່ນໃຫ້ກົດອາລາວເນາະ, ໃຫ້ກົດເປັນອາລາວໄປເລີຍ ແລ້ວມັນຈະຕັ້ງຄ່າໃຫ້ ມັນຈະເຂົ້າໄດ້. ຖ້າວ່າເຮົາກົດປະຕິເສດ ແມ່ນເຮົາຈະເຂົ້າໜ້າໃຊ້ງານແອັບບໍ່ໄດ້ເນາະ. ແຕ່ວ່າໃຫ້ມັນລໍເຊື່ອມຕໍ່ກັນ. ຖ້າວ່າມັນເຊື່ອມຕໍ່ກັນ ເຮົາຈະສັງເກດມັນຈະມີຮູບໂດຣນຂຶ້ນມານີ້. ຖ້າມັນເຊື່ອມຕໍ່ກັນ ມັນຈະມີຮູບໂດຣນຂຶ້ນມານີ້. ນີ້ ກົດໂກໄຟລ໌ໂຕນີ້. ຖ້າມັນຂຶ້ນໂຕນີ້ ເຮົາກົດໂກໄຟລ໌. ເຮົາຈະສັງເກດວ່າໄຟໂດຣນນີ້ກະພິບ. ໂຕນີ້ນີ້ມັນຈະໃຫ້ເຮົາຄາລິເບຣດລະບົບໄຈໂຣເນາະ. ເຮົາຕ້ອງໄດ້ໝູນໂດຣນນີ້ຕາມມັນຂຶ້ນມາໃນໜ້າຈໍນີ້. ຍົກໂດຣນຂຶ້ນເນາະ, ໝູນຈາກທາງຊ້າຍມາຂວາ, ໝູນ. ສັງເກດເບິ່ງໜ້າຈໍເນາະ. ຖ້າວ່າໄດ້ແລ້ວ ໜ້າຈໍມັນຈະໃຫ້ຕັ້ງຂຶ້ນແລ້ວໝູນຈາກຊ້າຍມາຂວາເນາະ, ຕັ້ງຂຶ້ນແບບນີ້ແລ້ວໝູນຕາມໜ້າຈໍເລີຍ. ຖ້າໄດ້ແລ້ວມັນກໍຈະຂຶ້ນແບບນີ້. ໂອເຄ ໂຕນີ້ແມ່ນຕ້ອງໄດ້ລໍດາວທຽມເນາະ. ຕໍ່ໄປເຮົາຈະເຂົ້າມາລໍສັນຍານດາວທຽມໂຕນີ້. ໂຕນີ້ໃຫ້ໄດ້ເປັນຕົວເລກ 10 ຂຶ້ນໄປ ແລ້ວຈັ່ງສາມາດບິນໄດ້. ສ່ວນວ່າປຸ່ມແຕ່ລະປຸ່ມເນາະ, ຫຼັກໆກ່ຽວກັບການຄວບຄຸມໂດຣນຈະມີຢູ່ສອງປຸ່ມນີ້, ກໍຄືປຸ່ມນີ້ເປັນປຸ່ມຂຶ້ນລົງເນາະ, ຄວບຄຸມຂຶ້ນລົງ. ຖ້າວ່າກົດມາທາງຊ້າຍ ກົດມາທາງຂວາແນວນີ້ເນາະ, ໂດຣນມັນຈະເປັນໝູນຂວາ. ຖ້າວ່າກົດທາງຊ້າຍກໍຈະເປັນໝູນຊ້າຍ. ຖ້າວ່າກົດຂຶ້ນ ໂດຣນກໍຈະຂຶ້ນເນາະ, ກົດລົງກໍຈະລົງໂຕນີ້. ເບື້ອງຂວາມືນີ້ແມ່ນກົດຍ້າຍຕົວໂດຣນເນາະ, ຄືໄປໜ້າຖອຍຫຼັງ ໄປຊ້າຍໄປຂວາ ຈະເປັນຕົວນີ້. ກົດໄປໜ້າກໍຈະໄປໜ້າ, ກົດກັບຫຼັງກໍຈະກັບຫຼັງ. ສຳຄັນເວລາບິນໂດຣນ ເຮົາຕ້ອງຢູ່ຂ້າງຫຼັງໂດຣນແບບນີ້, ບໍ່ປິ່ນທາງໜ້າ ຫຼືວ່າທາງຂ້າງມັນເຂົ້າມາຫາເຮົາ, ຢູ່ຂ້າງຫຼັງໂດຣນແບບນີ້ ມັນຈະຄວບຄຸມງ່າຍເນາະ. ສ່ວນວ່າປຸ່ມຕໍ່ໄປ ພວກນີ້ກໍຈະເປັນຖ່າຍຮູບ, ຕົວນີ້ກໍຈະເປັນຖ່າຍວິດີໂອ. ປຸ່ມຕົວເບື້ອງຂວາມືນີ້ແມ່ນເປັນປັບມຸມກ້ອງ ກົ້ມເງີຍ. ເບື້ອງຊ້າຍມືນີ້ແມ່ນຈະເປັນຊູມກ້ອງ, ສາມາດຊູມໄດ້ສີ່ເທົ່າ. ປຸ່ມນີ້ກໍເປັນປຸ່ມສະປີດ ເພີ່ມຄວາມໄວເນາະ. ໂດຣນຈະມີສອງສະປີດ ກໍຄືມີຊ້າກັບໄວ. ນີ້ ປົກກະຕິຈະຢູ່ໂໝດ N ນີ້ເນາະ normal. ຕົວນີ້ກໍຈະເປັນປຸ່ມເປີດປິດຣີໂມດ. ຕົວນີ້ຈະເປັນປຸ່ມ Return to Home ຫຼືວ່າປຸ່ມບິນກັບອັດຕະໂນມັດ. ກໍລະນີເຮົາບິນໄກໆເນາະ, ເຮົາຈະຕ້ອງໄດ້ກົດປຸ່ມນີ້ ໂດຣນມັນຈະບິນກັບມາອັດຕະໂນມັດ. ສຳຄັນ ເວລາກ່ອນເຮົາຈະນຳໃຊ້ ເຮົາກົດເຂົ້າມາສາມຂີດຕົວນີ້ ຕົວໃນໜ້າຈໍນີ້ ກົດເຂົ້າມາເນາະ. ຖ້າວ່າມັນມີຕິກ Beginner Mode ແບບນີ້ແມ່ນມັນຈະບິນບໍ່ໄດ້ໄກເດ້. ເຮົາມາປ່ຽນເປັນອັນນ່າ ຕົວນີ້ເປັນກິໂລແມັດຕໍ່ຊົ່ວໂມງ. ເຫັນ ສັງເກດວ່າມັນຈະບິນໄດ້ແຕ່ 30 ແມັດ, ສູງ 30 ແມັດ. ເຮົາຕ້ອງກົດ Beginner ນີ້ອອກ, ກົດ Yes ແລ້ວໃຫ້ມາກົດ Save ຕົວນີ້ເນາະ, ມັນຈັ່ງຈະໄດ້. ມາກົດ Save ຕົວນີ້ ເຮົາເຂົ້າກັບຄືນມາ ມັນກໍຈະຕິກອອກແບບນີ້. ດຽວເຮົາຈະອອກໄປບິນທົດລອງຢູ່ເນາະ. ຫຼັງຈາກທີ່ວ່າດາວທຽມນີ້ເນາະ ມັນຂຶ້ນ 11 ດວງແບບນີ້ແລ້ວ ແມ່ນສາມາດບິນໄດ້ແລ້ວ. ວິທີສະຕາດໂດຣນແມ່ນກົດເຂົ້າຫາກັນເປັນຕົວ V ເນາະ, ໂດຣນມັນຈະສະຕາດ. ຫຼັງຈາກທີ່ໂດຣນສະຕາດ ແມ່ນໃຫ້ກົດຕົວນີ້ຂຶ້ນ ເບື້ອງຊ້າຍນີ້ ກົດຄ່ອຍຂຶ້ນເນາະ, ໂດຣນກໍຈະບິນຂຶ້ນ. ຫຼັງຈາກນັ້ນກໍຂຶ້ນລົງກໍຈະເປັນຕົວນີ້, ເບື້ອງຂວາມືນີ້ກໍຈະເປັນໄປໜ້າຖອຍຫຼັງ ຊ້າຍຂວາ ຈະເປັນຕົວນີ້. ວິທີລົງຈອດເນາະ ແມ່ນເຮົາບິນກັບມາ ເລືອກບ່ອນລົງຈອດ ແລ້ວກໍກົດເບື້ອງຊ້າຍນີ້ລົງ, ກົດລົງເນາະ, ມັນຈະເຂົ້າໂໝດແລນດິງ. ພໍຄືນແລ້ວມັນຈະມອດເອງ ແບບນີ້ ຈະປະມານນີ້.